ກໍມີບົດບາດໃນການຈັດຕັ້ງກຳລັງກຽມພ້ອມສູ້ລົບ ໄປສູ້ລົບ ອົບຮົມຫັດແບບ ປັບປຸງເຮັດແຜນ. ຫ້ອງການນີ້ກໍ່ຕັ້ງມາໂດຍສ່ວນກຳລັງຫ້ອງການເມືອງ. ຫ້ອງການເມືອງກໍແມ່ນພາກສ່ວນໜຶ່ງທີ່ເປັນເສນາທິການໃຫ້ແກ່ກອງບັນຊາການທະຫານແຂວງ. ພະນັກງານຫ້ອງການເມືອງຍາມໃດກໍມີບົດບາດສຳຄັນໃນການຈັດຕັ້ງສຶກສາອົບຮົມການເມືອງ ພາເດີນທິດ ຊີ້ນຳນຳພາໃນການປັບປຸງກໍ່ສ້າງພັກພະນັກງານ. ຫ້ອງພະລາຊະການ ຫ້ອງພະລາຊະການກໍແມ່ນພາກສ່ວນໜຶ່ງທີ່ເປັນເສນາທິການໃຫ້ກອງບັນຊາການທະຫານແຂວງ ບໍ່ຢ້ານສົງຄາມ ບໍ່ຢ້ານສັນຕິພາບ. ຫ້ອງພະລາຊະການຍາມໃດກໍມີບົດບາດສຳຄັນໃນການເຄື່ອນໄຫວ ເຮັດໜ້າທີ່ຄຸ້ມຄອງພັກ ກຽມມືຮັບ ແກ້ໄຂບັນຫາຂອງພະນັກງານນັກຮົບ ແລະ ອົງກອນ. ຫ້ອງການນີ້ກໍ່ຕັ້ງໂດຍກອງກຳລັງນາຍທະຫານຫ້ອງເຕັກນິກ. ຫ້ອງເຕັກນິກກໍແມ່ນຫ້ອງໜຶ່ງທີ່ເປັນເສນາທິການໃຫ້ແກ່ກອງບັນຊາການທະຫານແຂວງ. ບໍ່ວ່າຍາມໃດກໍມີບົດບາດສຳຄັນໃນການເຄື່ອນໄຫວ ເຮັດໜ້າທີ່ຄຸ້ມຄອງວັດຖຸພາຫະນະ, ອາວຸດກະສຸນ, ຮັບປະກັນໃຫ້ແກ່ການກະກຽມອອກສູ້ຮົບ, ອົບຮົມຫັດແບບ. ຫ້ອງການນີ້ກໍ່ຕັ້ງມາໂດຍກອງກຳລັງຂອງສະຫະພັນແມ່ຍິງ ທີ່ເຮັດໜ້າທີ່ໃນສະເພາະຢູ່ບັນດາຫ້ອງການ, ກົມກອງ, ຂອບເຂດກອງບັນຊາການທະຫານແຂວງ. ພວກເຂົາເຈົ້າເຫຼົ່ານີ້ ຍາມໃດກໍເປັນບ່າເປັນໄຫຼ່ກັບທຸກພາກສ່ວນ, ທຸກຂະບວນການ, ທຸກວຽກງານ, ເຮັດຕາມໜ້າທີ່ຕາມການມອບໝາຍທີ່ພັກລັດມອບໝາຍໃຫ້. ຫ້ອງການນີ້ກໍ່ຕັ້ງມາໂດຍກອງກຳລັງຈາກກອງພັນ 21. ກອງພັນ 21 ກໍແມ່ນກອງໜຶ່ງທີ່ຂຶ້ນກັບກອງບັນຊາການທະຫານແຂວງ, ເປັນກຳລັງຮັກສາຊາຍແດນໃຫ້ແກ່ກອງບັນຊາການທະຫານແຂວງ, ເປັນກອງຕົວແບບໃນການປັບປຸງກໍ່ສ້າງກົມກອງ, ປັບປຸງລະບຽບແບບແຜນ. ສະນັ້ນ ໃນ 1 ປີຜ່ານມາ ສາມາດຮັບຮອງກົມກອງຕົວແບບດ້ານລະບຽບວິໄນ ແລະ ໄດ້ຮັບຮອງເປັນນັກຮົບ ແລະ ກົມກອງວັດທະນະທຳ. ຫ້ອງການນີ້ຕັ້ງມາໂດຍກອງກຳລັງຈາກກອງພັນ 19. ກອງພັນ 19 ເປັນພາກສ່ວນໜຶ່ງທີ່ຂຶ້ນກັບກອງບັນຊາການທະຫານແຂວງ, ເປັນພາກສ່ວນໜຶ່ງໃຫ້ທະຫານແຂວງ, ເປັນກອງແບບໃນການປັບປຸງໂຄງສ້າງກົມກອງ, ປັບປຸງແບບແຜນ. ສະນັ້ນ 1 ປີຜ່ານມາ ສາມາດຮັບຮອງເປັນກອງທີ່ມີໃຈ, ເປັນກອງເຂັ້ມແຂງ, ເປັນກອງວັດທະນະທຳ. ຫ້ອງການນີ້ກໍ່ຕັ້ງມາໂດຍກອງກຳລັງລາວລົບສື່ສານ ກຮ 570 ແມ່ນພາກສ່ວນໜຶ່ງທີ່ເປັນຫົວຈັກຫຼັກແຫຼ່ງໃຫ້ແກ່ກອງບັນຊາການທະຫານແຂວງ, ປ້ອງກັນທີ່ຕັ້ງທີ່ຂຶ້ນກັບກອງບັນຊາການທະຫານແຂວງ, ເປັນກຳລັງປ້ອງກັນສຳນັກງານອົງການ ແລະ ເປັນກຳລັງຕົວແບບໃນການປັບປຸງລະບຽບແບບແຜນ ແລະ ຄວາມເປັນລະບຽບຮຽບຮ້ອຍໃນສຳນັກງານກອງບັນຊາການທະຫານແຂວງ. ສະນັ້ນ ໃນ 1 ປີຜ່ານມາ ສາມາດຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ. ກຳລັງສື່ສານແມ່ນຮັບປະກັນສື່ສານຕິດຕໍ່ພາຍໃນ ແລະ ຕ່າງປະເທດ, ກົມກອງຕໍ່ກົມກອງ, ບໍ່ວ່າຍາມສົງຄາມ ກໍຄືຍາມສັນຕິພາບ, ສາມາດຮັບສົ່ງຄຳສັ່ງໃຫ້ເຖິງຈຸດໝາຍ. ຍາມໃດສື່ສານກໍມີພາລະບົດບາດສຳຄັນໃນການຕິດຕໍ່ໃຫ້ຜູ້ບັນຊາຢູ່ໜ້າສະໜາມຮົບ. ດັ່ງນັ້ນຈຶ່ງເວົ້າໄດ້ວ່າ ສື່ສານປຽບເໝືອນສາຍເລືອດຂອງກອງທັບ, ເວລາໃດກໍປະຕິບັດຄາດໝາຍຂອງເຫຼົ່າລົບ, ວິຊາສະເພາະສື່ສານທີ່ວ່າ ປິດລັບ, ວ່ອງໄວ, ປອດໄພ, ຊັດເຈນ ແລະ ໜຽວແໜ້ນ. ຫ້ອງການນີ້ຕັ້ງມາໂດຍກອງກຳລັງວຽກການທະຫານທ້ອງຖິ່ນ ແລະ ພາກສ່ວນໜຶ່ງເປັນຫົວຈັກຫຼັກແຫຼ່ງໃນການຈັດຕັ້ງປະຕິບັດລະບຽບຂອງລັດຂອງໂຮງຮຽນ ກໍຄືລະບຽບຂອງລັດຂອງພັກ. ຍາມໃດກໍມີພາລະບົດບາດສຳຄັນໃນການຝຶກຝົນອົບຮົມຕົນເອງ, ຝຶກແອບຮຽນກັບເພື່ອນຄະນະ, ພະນັກງານ ແລະ ເຈົ້າໜ້າທີ່ລັດ ໂດຍສະເພາະກັບບັນດາຜູ້ໃຊ້ໃນກອງໃຫ້ ຫ້ອງການນີ້ກໍ່ຕັ້ງໂດຍກອງກຳລັງຈາກກອງຮ້ອຍ 792 ແມ່ນກຳລັງໜຶ່ງທີ່ຂຶ້ນກັບກອງບັນຊາການທະຫານແຂວງ, ເປັນກຳລັງເຫຼົ່າລົບເຮັດໜ້າທີ່ຊ່ວຍໜູນ ແລະ ແກ້ໄຂທຸກໆສະພາບການຕ່າງໆທີ່ເກີດຂຶ້ນພາຍໃນແຂວງໃຫ້ມີຄວາມສະຫງົບ. ສະນັ້ນ ໃນ 1 ປີຜ່ານມາ ສາມາດປັບປຸງກໍ່ສ້າງກຳລັງ, ກໍ່ສ້າງກົມກອງໄປຕາມທິດຊີ້ນຳຂອງກອງບັນຊາການທະຫານແຂວງໄດ້ເປັນຢ່າງດີ. ຫ້ອງນີ້ຕັ້ງມາໂດຍກອງກຳລັງກອງຮ້ອຍ 594 ແມ່ນພາກສ່ວນໜຶ່ງທີ່ຂຶ້ນກັບກອງບັນຊາການທະຫານແຂວງ, ເປັນກຳລັງເຫຼົ່າລົບເຮັດໜ້າທີ່ຊ່ວຍໜູນ ແກ້ໄຂສະພາບການຕ່າງໆທີ່ເກີດຂຶ້ນພາຍໃນແຂວງໃຫ້ມີຄວາມສະຫງົບ. ສະນັ້ນ 1 ປີຜ່ານມາ ສາມາດປັບປຸງກໍ່ສ້າງກຳລັງ ຈັນ ທັດກາຍ.